ສະຫວັດດີຄັບທຸກຄົນ ຕອນນີ້ຜົມພາທຸກຄົນມາຢູ່ຕະຫຼາດໜອງມົນເດີຄັບເດີ. ເຊິ່ງເຊົ້ານີ້ຜົມມີເວລາວ່າງ ຜົມກໍເລີຍໄດ້ມາຖ່າຍບັນຍາກາດຕະຫຼາດໜອງມົນໃຫ້ທຸກຄົນໄດ້ເບິ່ງກັນ. ນີ້ກໍຄືບັນຍາກາດຕະຫຼາດໜອງມົນເດີຄັບທຸກຄົນ. ເຊິ່ງບັນຍາກາດມື້ນີ້ ມື້ທີ່ຜົມມາຖ່າຍຄລິບນີ້ກໍຄືເຊົ້າວັນເສົາທີ 24 ມົກກະລາຄົມ 2569 ທຸກຄົນ. ຊິພາທຸກຄົນໄປເບິ່ງບັນຍາກາດກັນເລີຍວ່າຊິເປັນຈັ່ງໃດ. ບັນຍາກາດໂດຍລວມແລ້ວ ຕາມທີ່ຜົມເບິ່ງນີ້ກໍຄ້າຍໆກັບຕະຫຼາດບ້ານເຮົານີ້ແຫຼະເນາະທຸກຄົນ. ຕາມທີ່ເບິ່ງບັນຍາກາດລິມຖະໜົນນີ້ກໍຄືພໍ່ຄ້າຊາວຂາຍ ໜ້າຈະມາແຖວບ້ານໃກ້ເຮືອນຄຽງນີ້ແຫຼະເນາະທຸກຄົນ. ຜູ້ໃດມີຜັກກໍມາຂາຍຜັກ, ຜູ້ໃດມີຫຍ້າກໍມາຂາຍຫຍ້າ, ຜູ້ໃດມີຊີ້ນມີປາກໍມາຂາຍຕາມທີ່ເຮົາມີ. ແລະກໍນອກຈາກນັ້ນ ເພິ່ນຊິເຫັນເພິ່ນແບ່ງເປັນໂຊນເປັນໂຊນທຸກຄົນ. ໂຊນຂອງສົດກໍຢູ່ໂຊນຂອງສົດ, ໂຊນຂອງຝາກກໍຢູ່ໂຊນຂອງຝາກ ແລ້ວກໍຊິເປັນໂຊນ ມີໂຊນຂອງແຫ້ງ ໂຊນປາ ໂຊນທະເລ ມີຄົບຈົບໃນຕະຫຼາດໜອງມົນນີ້ເລີຍທຸກຄົນ. ນີ້ກໍຄືບັນຍາກາດແມ່ຄ້າຊາວຂາຍ ນັ່ງຂາຍລິມຖະໜົນ. ໝາກກ້ວຍ ກ້ວຍນີ້ກໍບໍ່ແພງທຸກຄົນ 30 ບາດ 50 ບາດກໍໄດ້. ອັນນີ້ຈະເປັນຜັກຫອມແດງ. ມາເບິ່ງຝັ່ງນີ້ ຝັ່ງນີ້ກັນທຸກຄົນ. ຝັ່ງນີ້ເຮົາເລາະໄປຈົນສຸດແລ້ວ. ເບິ່ງຝັ່ງນີ້ກັນ ເລາະກັບຄືນ. ໂດຍສ່ວນຫຼາຍກໍຊິຂາຍຂອງປະເພດນີ້ແຫຼະທຸກຄົນ. ມີຂອງຢູ່ຂອງກິນ ມີຜັກມີຫຍ້າ. ນີ້ໝາກໝີ່ ຫຼືວ່າຂະໜຸນ. ໂອ້ ລີງທຸກຄົນ. ບໍ່ໜ້າເຊື່ອວ່າຢູ່ຕະຫຼາດໜອງມົນມີລີງເສີຍ. ເຫັນບໍ່ທຸກຄົນ ມື້ກີ້ນີ້ ລີງຄ່ອນຂ້າງຫຼາຍເຕີບ ປະມານເຈັດແປດຕົວທຸກຄົນ. ອັນນີ້ຜັກສົດເດີທຸກຄົນເດີ ມີມັດລະ 10 ລະ 20. ນີ້ ພວກພໍ່ຕູ້ແມ່ຕູ້ເພິ່ນມາຊື້ກັນຫຼາຍຂະໜາດ. ເອົາ ຕາມກັນໄປເບິ່ງທຸກຄົນ. ໂຊນນີ້ຈະເປັນໂຊນຂອງສົດຂອງແຫ້ງເດີທຸກຄົນ. ອັນນະ ປາທຸກຄົນ ອອນຊອນ. ອັນນີ້ຈະເປັນປາທີ່ເພິ່ນເອົາຂຶ້ນມາຈາກທະເລສົດໆໃໝ່ໆເລີຍນະທຸກຄົນ. ຄົນມາຊື້ນີ້ກໍຫຼາຍໆນະ. ໂອ້ຍ ມີແຕ່ໂຕງາມໆທຸກຄົນ. ອັນນີ້ກໍຢາກຊື້ຢູ່ ແຕ່ວ່າເຮັດກິນບໍ່ເປັນທຸກຄົນ. ເອົາ ໄປເລາະກັນໄປຕໍ່ທຸກຄົນ ເລາະກັນໄປຕໍ່. ອັນນີ້ກຸ້ງເດີທຸກຄົນເດີ ກຸ້ງ. ກຸ້ງນີ້ກໍມີຫຼາຍໄຊຫຼາຍຂະໜາດ ມີຫຼາຍ. ມື້ນີ້ຈັກຊິຊື້ຫຍັງດີ. ມະນຸດເງິນເດືອນນີ້ໃຊ້ຊີວິດຄ່ອນຂ້າງທີ່ຈະຈຳກັດເດີທຸກຄົນ. ທຸກຄົນເປັນຄືຜົມບໍ່ທຸກຄົນ? ຂອງຜົມນີ້ ຖ້າເດືອນໃດຫຼຸດ ຫຼືວ່າເດືອນໃດທີ່ເຮົາແບບໃຊ້ຈ່າຍສຸລຸຍສຸລ່າຍລະແມ່ນເງິນເດືອນນັ້ນນະແມ່ນລຽບຮ້ອຍເລີຍທຸກຄົນ ເບິດບໍ່ເຫຼືອ. ເພາະສະນັ້ນແຕ່ລະເດືອນນີ້ຕ້ອງຄິດຄຳນວນທຸກຄົນ ຄືຊິກິນຫຍັງ ແຕ່ລະມື້ຊິກິນຫຍັງ ຕ້ອງຄິດຄຳນວນ ຊິກິນສຸລຸຍສຸລ່າຍແລ້ວນີ້ ເບິດເດືອນເບິດເງິນ. ເວລາເຮົາບໍ່ມີເງິນນີ້ ຍາມຈຳເປັນມາເຈັບໄຂ້ໄດ້ປ່ວຍແມ່ນຫຍັງນີ້ ເປັນຫັ້ນເປັນນີ້ມານີ້ລຳບາກທຸກຄົນ ພໍ່ແມ່ກໍເຖົ້າແລ້ວ. ເອົາ ພາກັນຕໍ່ໄປເລີຍທຸກຄົນ. ອັນນີ້ຈະເປັນໂຊນທີ່ພໍ່ຄ້າແມ່ຄ້າຂາປະຈຳ ເພິ່ນກໍວ່າແມ່ນນະທຸກຄົນ. ເບິ່ງແລ້ວຄືຊິເປັນຮ້ານໃຜຮ້ານມັນ. ອັນນີ້ເປັນຮ້ານຂາຍເນື້ອໝູ ໝູສົດ ຂ້າທຸກມື້ ມາທຸກມື້. ຜູ້ໃດຕ້ອງການໝູມາໂຊນນີ້. ອັນນີ້ຊິເປັນແມ່ນຫຍັງ ຮອດດອກ ໄສ້ກອກ ອາຫານ. ເລາະໄປຕໍ່ໆເລີຍທຸກຄົນ. ອອກມາຂ້າງນອກ ແຖວນີ້ນີ້ ຊິເຫັນເພິ່ນຂາຍແບບ ຂາຍກັບເຂົ້າແບບໃສ່ບາດນະທຸກຄົນ ຫຼາຍນະ ເພາະວ່າມີ ນີ້ໆ ເຫັນພະອາຈານເພິ່ນມາບິນທະບາດ ເຫັນແວບໆ ຜ້າເຫຼືອງໆ ບໍ່ທຸກຄົນ? ມີຫຼາຍອົງນີ້ ອັນນີ້ອົງນີ້ກະມາຮັບບິນທະບາດ ມາໂຜດຍາດໂຍມ ແລ້ວກະແມ່ຄ້າຊາວຂາຍສ່ວນໜຶ່ງກະຊິໄດ້ແຕ່ງເປັນຊຸດທີ່ໃຫ້ເຮົາໃສ່ບາດນະທຸກຄົນ. ໂອ້ ຄັກໆໆ ຫຼາຍ ແບບສະດວກສະບາຍ ເຮົາມາແຕ່ຕົວເລີຍ ເຮົາກໍມາຊື້ເອົາອັນຊຸດທີ່ໃສ່ບາດນັ້ນ ແລ້ວກະມີພະອາຈານເພິ່ນຢືນຖ້າຢູ່ ແລ້ວເຮົາກໍໃສ່ບາດໄປ. ເອົາ ທຸກຄົນຍ່າງຕໍ່ໄປ ຊິໄປເບິ່ງອັນນີ້ ຜົມກໍບໍ່ໝັ້ນໃຈຄືກັນວ່າເປັນວັດ ຫຼືວ່າເປັນວັດຫວຽດ ໜ້າຈະເປັນວັດຫວຽດມັ້ງ ເພາະວ່າເຄີຍຜ່ານມາຫຼາຍເທື່ອ ຫຼາຍເທື່ອກໍຂີ່ລົດກາຍໄປກາຍມາ ເຄີຍມາຕະຫຼາດໜອງມົນຢູ່ ມາຢູ່ຊົນບູລີ ຢູ່ບາງແສນນີ້ 2 ປີປາຍທຸກຄົນ 2 ປີປາຍ ແຕ່ວ່າຕະຫຼາດໜອງມົນນີ້ກໍມາດຸຢູ່ ເດືອນລະເທື່ອ ຫຼືວ່າ 2-3 ອາທິດເທື່ອໜຶ່ງ ເພາະວ່າບໍ່ໄກ ຢູ່ບໍ່ໄກຈາກບ່ອນພັກປານໃດ. ແຕ່ວ່າວັດ ຫຼືວ່າອີ່ຫຍັງອັນນີ້ນະ ມີແຕ່ເຄີຍຜ່ານຊື່ໆ ແຕ່ວ່າບໍ່ເຄີຍເຂົ້າຈັກເທື່ອທຸກຄົນ. ມື້ນີ້ກໍເລີຍສົງໄສ ມີເວລາແດ່ກໍເລີຍພາທຸກຄົນມາເບິ່ງກັນ. ໄປ ຕາມກັນໄປເບິ່ງເລີຍທຸກຄົນ. ຜົມກໍບໍ່ແນ່ໃຈວ່າເປັນວັດ ຫຼືເປັນອີ່ຫຍັງ ແຕ່ວ່າງາມ. ກາຍແຕ່ລະເທື່ອນີ້ ລົດນີ້ຊິຈອດຢູ່ຫຼາຍຂ້າງໃນ. ບໍ່ໝັ້ນໃຈວ່າເພິ່ນເຮັດເປັນບ່ອນຮັບຝາກລົດບໍ່ ຫຼືວ່າລົດມາໄຫວ້ສັກກາລະບູຊາບໍ່? ຜົມກໍບໍ່ຄຸ້ນສະຖານທີ່ທຸກຄົນ. ຢູ່ຂ້າງໃນຈະມີລົດກູ້ໄພນຳ ລົດປໍເຕັກຕຶງນີ້ ແລ້ວກໍລົດຊາວບ້ານ ອາດຈະມາໄຫວ້ ໜ້າຈະເປັນສານເຈົ້າ ຫຼືບໍ່ກໍວັດຫວຽດທຸກຄົນ. ເພາະວ່າຕາມເບິ່ງວັດທະນະທຳແຖວນີ້ນະ ເຂດຊຸມຊົນແຖວນີ້ໜ້າຈະມີຄົນຫວຽດຄົນຈີນຫຼາຍທຸກຄົນ. ນີ້ໄປເບິ່ງກັນເລີຍ. ຜົມວ່າໜ້າຈະເປັນວັດນະນີ້. ທຸກຄົນເຫັນບໍ່? ອ່ານເຫັນບໍ່ນີ້? ອີ່ຫຍັງວະນີ້? ງາມ ແຕ່ວ່າຜົມບໍ່ກ້າເຂົ້າໄປຂ້າງໃນທຸກຄົນ. ດຽວໄປເບິ່ງ ໄປເບິ່ງນຳກັນ. ງາມຫຼາຍທຸກຄົນ ເຫັນຄົນໄຫວ້ຢູ່ເດ້ທຸກຄົນ. ມີບ່ອນປັກທູບປັກໄຫວ້ຢູ່ ມີແຕ່ພາສາຈີນ ອ່ານບໍ່ເປັນທຸກຄົນ. ຜູ້ໃດຮູ້ຄອມເມັນບອກເດີທຸກຄົນເດີ. ອັນນີ້ຜູ້ໃດຮູ້ຄອມເມັນບອກເດີ. ຖືວ່າສວຍງາມອະລັງການຂະໜາດ. ເຮົາຊິເລາະກັບໄປຕະຫຼາດໜອງມົນຄືເກົ່າທຸກຄົນ. ມື້ນີ້ຜົມກໍມາຄົນດຽວ ມາຄົນດຽວຄືເກົ່າ. ໄປຫັ້ນໄປນີ້ນີ້ ສ່ວນຫຼາຍຊິໄປຄົນດຽວ. ໂອ້ ງົດງາມອີ່ຫຼີທຸກຄົນນັ້ນນະ ແບບສິລະປະຫຼັງຄາ ແລ້ວກໍການອອກແບບນີ້ ຄ້າຍໆກັບຫວຽດ ຫຼື ຈີນນີ້ແຫຼະ. ຄັນແມ່ນສາສະໜາພຸດ ກໍຄັນແມ່ນວັດ ກໍໜ້າຈະເປັນວັດພຸດ ວັດຈີນ ຫຼືບໍ່ກໍເປັນສານເຈົ້າແມ່ຫຍັງຈັກຢ່າງນີ້ແຫຼະທຸກຄົນ. ນີ້ຍ່າງໄປຕະຫຼາດໜອງມົນຕໍ່ທຸກຄົນ. ຍ່າງໄປໄດ້ລອບໜຶ່ງແລ້ວ ແຕ່ວ່າບໍ່ຮູ້ຊິຊື້ຫຍັງທຸກຄົນ. ແນວຊື້ນະບໍ່ອຶດ ແຕ່ວ່າເຮົາຕ້ອງຄິດໃສ່ເງິນເຮົານະທຸກຄົນ. ເງິນເດືອນມັນໜ້ອຍ ຄ່າໃຊ້ຈ່າຍພັດຫຼາຍ ທັງຄ່າຫ້ອງແດ່ ຄ່ານ້ຳ ຄ່າໄຟ ຄ່າອັນຄ່ານີ້ ໂອ້ຍ ຄ່າໃຊ້ຈ່າຍຫຼາຍເດີທຸກຄົນເອີຍ. ເພາະສະນັ້ນຊິກິນຫຍັງນີ້ ຄິດໄປຄິດມາ ຄິດພໍແຮງເພື່ອຊິຊື້ ໃຈຢາກກິນກ້ອຍຂົມພຸ້ນແຫຼະທຸກຄົນ. ອັນນີ້ເຂົາຂາຍເນື້ອສົດກໍມີຄືກັນ. ປົກກະຕິເຄີຍມາຊື້ນະ ຊື້ເທື່ອລະເຄິ່ງໂລ ເຄິ່ງໂລນີ້ເຄີຍມາຊື້ນຳພໍ່ໃຫຍ່ນັ້ນແຫຼະ ລາວຊິຂາຍ 140 ຈັດຊຸດກ້ອຍຂົມໃຫ້ຜົມໄດ້ເຄິ່ງໂລ ລາວຊິໃຫ້ຢູ່ 140 ບາດ ແລ້ວເຮົາມາເຮັດກິນທຸກຄົນ. ແຕ່ວ່າມື້ນີ້ ມື້ນີ້ຄືຊິຊື້ບໍ່ໄດ້ ເພາະວ່າປາຍໆເດືອນນີ້ຊິຢຸດວຽກແດ່ ແລ້ວກໍຊິໄປທ່ຽວງານວັດແດ່ ເພາະສະນັ້ນງົບມື້ນີ້ກໍຈັກ 20-30 ບາດພໍ.